ຄັ້ງນີ້ພວກເຮົາພາທຸກຄົນມາລົດທຣິບນຳກັນທີ່ເສັ້ນທາງທ່າແຂກລູບ ເຊິ່ງໄລຍະທາງທີ່ພວກເຮົາໄປທັງໝົດນີ້ແມ່ນ 700 ກິໂລແມັດ. ທ່າແຂກລູບນີ້ແມ່ນເປັນສະຫວັນບົນດິນຂອງນັກທ່ອງທ່ຽວສາຍແບັກແພັກເລີຍກໍວ່າໄດ້ ເພາະວ່າຈະໄດ້ສຳຜັດທັງທຳມະຊາດທີ່ດິບໆຢູ່, ວິຖີຊີວິດ ແລະ ການຜະຈົນໄພອີກຫຼາກຫຼາຍ. ຖ້າຜູ້ໃດໄດ້ມາແລ້ວ ຊາຍເຊື່ອວ່າຕິດໃຈກັນແນ່ນອນເລີຍທຸກຄົນ. ແລະ ທີ່ຂາດບໍ່ໄດ້ແມ່ນ ເປີໂຢ ແລນເທຣັກ 4x4 ລົດກະບະສັນຊາດຝຣັ່ງທີ່ມີປະຫວັດຍາວນານກວ່າ 200 ປີ, ດີໄຊສວຍຫຼູ, ມາພ້ອມລະບົບຄວາມປອດໄພທີ່ໄດ້ມາດຕະຖານ, ເຊັນເຊີ 360 ອົງສາ, ພ້ອມໂໝດຊ່ວຍຜູ້ຂັບຂີ່ສະດວກສະບາຍ. ຕ້ອງເປີໂຢ ແລນເທຣັກ ເລີຍທຸກຄົນ. ສະບາຍດີທຸກຄົນ, ຕອນນີ້ແມ່ນພວກເຮົາຢູ່ທີ່ແຂວງຄຳມ່ວນເນາະ ແລ້ວກໍມາກັບໂປຣເຈັກທ່ຽວລາວກັບເປີໂຢຄືເກົ່າ. ເຊິ່ງທຣິບນີ້ແມ່ນຊາຍຈະພາທຸກຄົນນີ້ແຫຼະໄປທ່ຽວລູບຄຳມ່ວນນຳກັນເນາະ ແລະ ເຊັ່ນເຄີຍ ຕອນນີ້ແມ່ນພວກເຮົາຢູ່ທີ່ຂຸນກອງແລນັ້ນເອງເນາະ, ເປັນໜຶ່ງໃນແລນມາร์ກທີ່ວ່າສວຍງາມ ແລະ ກໍອະລັງການຫຼາຍເນາະ ແລະ ກໍໄດ້ຍິນຂ່າວວ່າເພິ່ນຈະເປີດໃນໄວໆນີ້ນັ້ນເອງ. ຖ້າພ້ອມແລ້ວ ໄປລຸຍນຳກັນເລີຍເນາະທຸກຄົນ ໄປ. ຮອບນີ້ແມ່ນພວກເຮົາເລີ່ມສະຕາດຈາກຂຸນກອງແລງ ເຊິ່ງເປັນແຫຼ່ງທ່ອງທ່ຽວໃໝ່ທີ່ເພິ່ນກຳລັງພັດທະນາ. ປັດຈຸບັນນີ້ແມ່ນຂຸນກອງແລງຍັງບໍ່ທັນໄດ້ເປີດໃຫ້ເຂົ້າມາທ່ຽວຊົມເທື່ອ, ແຕ່ຊາຍໄດ້ຍິນຄ່າວໆມາວ່າ ເພິ່ນຈະເປີດບາງໂຊນທີ່ເປັນກິດຈະກຳ, ຈຸດຊົມວິວ ແລະ ກະໂຊນສະຖານທີ່ພັກຕ່າງໆ ໃຫ້ເຂົ້າມາກ່ອນໃນໄວໆນີ້ເດີທຸກຄົນ. ແຂວງຄຳມ່ວນນີ້ແມ່ນປະກອບມີທັງໝົດ 10 ຕົວເມືອງດ້ວຍກັນ, ເຊິ່ງເມືອງທ່າແຂກຈະເປັນເມືອງເອກຂອງແຂວງຄຳມ່ວນ ແລະ ມີຊາຍແດນຕິດກັບແມ່ນ້ຳຂອງ, ມີຂົວມິດຕະພາບລາວໄທແຫ່ງທີ 3 ເຮັດໃຫ້ເສດຖະກິດການສົ່ງອອກນຳເຂົ້າຢູ່ນີ້ແມ່ນຂະຫຍາຍຕົວຄ່ອນຂ້າງທີ່ຈະໄວເຕີບ. ມາເມືອງທ່າແຂກແລ້ວ, ສິ່ງທີ່ບໍ່ຄວນພາດກໍຄືມາແວ່ຖ່າຍຮູບສະຖາປັດຕະຍະກຳຢູ່ໃນເສັ້ນໃຈກາງຫໍຫຼັກເມືອງ, ເຊິ່ງຢູ່ນີ້ຈະເປັນລັກສະນະຕຶກອາຄານແບບເກົ່າ ຕັ້ງແຕ່ສະໄໝຝຣັ່ງປົກຄອງ. ຊາຍວ່າສາຍຖ່າຍຮູບຄືພວກເຮົາມາຖ່າຍນີ້ແລ້ວ, ຮັບຮອງວ່າເລືອກຮູບໄປໂພສກັນບໍ່ຖືກແນ່ນອນເລີຍ, ເພາະວ່າມັນງາມທຸກມຸມເລີຍ. ຢູ່ໃກ້ຕົວເມືອງທ່າແຂກຈະມີທ່າຝຣັ່ງທີ່ເປັນສະຖານທີ່ທ່ອງທ່ຽວສຸດຮິດ ທີ່ໃຜໆມາກໍບໍ່ຄວນພາດ. ແຕ່ວ່າມື້ທີ່ພວກເຮົາມານີ້ແມ່ນສະຖານທີ່ເພິ່ນປິດຊົ່ວຄາວເນາະທຸກຄົນ, ເນື່ອງຈາກວ່າຊ່ວງລະດູຝົນແມ່ນນ້ຳຖ້ວມນັ້ນເອງ. ຖ້າຜູ້ໃດຈະມາແມ່ນຊາຍແນະນຳເປັນຊ່ວງຫຼັງຝົນທີ່ເປັນໄຮຊີຊັນເດີ ຈັ່ງງາມ. ແລະ ຢູ່ໃກ້ໆທ່າຝຣັ່ງນີ້ກໍຈະມີສະຖານທີ່ທ່ອງທ່ຽວອີກຫຼາກຫຼາຍ, ບໍ່ວ່າຈະເປັນໜອງປາຝາ, ໜອງປາເຊື່ອມ, ຖ້ຳນາງແອ່ນ ແລະ ອີກຫຼາຍໆສະຖານທີ່ທີ່ໃຊ້ເວລາເລາະເບິດມື້ກັນຍັງບໍ່ໝົດເນາະທຸກຄົນ. ດ້ວຍທຣິບນີ້ເປັນການໂຣດທຣິບ, ພວກເຮົາເອງກໍຕ້ອງທຳເວລາ, ເນື່ອງຈາກວ່າເປົ້າໝາຍຂອງພວກເຮົານີ້ແມ່ນຍັງໄກ ແລະ ຍັງມີອີກສະຖານທີ່ຫຼາຍບ່ອນທີ່ຕ້ອງໄປ. ສະຖານທີ່ອັນຊີນສຸດອະລັງການຂອງແຂວງຄຳມ່ວນ ຄົງເປັນບ່ອນໃດບໍ່ໄດ້ ຖ້າບໍ່ແມ່ນຖ້ຳຂຸນເຊ ແລະ ນ້ຳຕົກຕາດສຸດອະລັງການທີ່ສູງເປັນຮ້ອຍໆແມັດ, ຕາດສຽງລື. ທັງສອງສະຖານທີ່ນີ້ແມ່ນຢູ່ເມືອງບົວລະພາ, ຫ່າງຈາກຕົວເມືອງທ່າແຂກນີ້ປະມານ 135 ກິໂລແມັດ. ເຊິ່ງຖະໜົນຫົນທາງໄປນີ້ແມ່ນເພິ່ນກຳລັງເຮັດບາງສ່ວນ ແລະ ບາງສ່ວນກໍກຳລັງມີການສ້ອມແປງ. ໂດຍລວມແລ້ວນີ້ແມ່ນຖະໜົນກໍຄ່ອນຂ້າງທີ່ຈະລຽບດີ. ພວກເຮົາເດີນທາງມານີ້ແມ່ນເລືອກທີ່ຈະມາຖ້ຳຂຸນເຊກ່ອນເນາະ. ຖ້າເວົ້າເຖິງຖ້ຳຂຸນເຊແລ້ວນີ້ແມ່ນຫຼາຍຄົນກໍອາດຈະບໍ່ຄຸ້ນຫູ ຫຼື ອີກຊື່ໜຶ່ງທີ່ທຸກຄົນຄຸ້ນຫູກັນກໍຄື ຖ້ຳນ້ຳລອດເຊບັ້ງໄຟ. ຖ້ຳນ້ຳລອດເຊບັ້ງໄຟນີ້ແມ່ນຕັ້ງຢູ່ໃນເຂດອຸທິຍານແຫ່ງຊາດຫີນດຳໜໍ່ ແລະ ສາຍແມ່ນ້ຳເຊບັ້ງໄຟ, ມີຄວາມຍາວຂອງນ້ຳລອດເຖິງ 7 ກິໂລແມັດ, ສະເລ່ຍຄວາມສູງຢູ່ທີ່ 76 ແມັດ ແລະ ຄວາມກວ້າງຢູ່ທີ່ 56 ແມັດ. ສະບາຍດີພໍ່ລຸງ. ພໍ່ລຸງຊື່ຫຍັງ? ລຸງກອນ. ລຸງກອນ. ຊ່ວງນີ້ນີ້ເປັນຈັ່ງໃດ? ນ້ຳປາກຖ້ຳ? ນ້ຳຫຼາຍຢູ່ເດ້ ນ້ຳຫຼາຍ ມັນຢ້ານເຂົ້າບໍ່ໄດ້ເທົ່ານັ້ນລະ. ແຕ່ວ່າໃຈແທ້ເຮົາກໍຢາກເຂົ້າໄປໄດ້ປະມານຊ່ວງທາງໃນຖ້ຳນິດໜຶ່ງນະ ບໍ່ຕ້ອງເຂົ້າໄປເລິກຫຼາຍກໍໄດ້. ເອີ ຄັນເຂົ້າໄດ້ ເອົາເຮືອໄດ້ແລ້ວ ແມ່ນບໍ່? ເຂົ້າໄດ້ ແມ່ນບໍ່? ໂອເຄ ຊັ້ນນະ. ຍັງ ດຽວເຮົາໃຫ້ພໍ່ລຸງພາກັນໄປ. ມາຮອດແລ້ວທຸກຄົນ ນ້ຳແຮງເຕີບ ເຫັນບໍ່ທຸກຄົນ? ນີ້ຄືຟອງນ້ຳທີ່ມັນໄຫຼອອກມາ ເຫັນບໍ່? ແຮງຫຼາຍເຕີບເລີຍລະ. ໂອ້ ແຮງຫຼາຍ ແຮງຫຼາຍ. ຄວາມສູງຂອງປາກຖ້ຳນີ້ແມ່ນເບິ່ງດ້ວຍສາຍຕາຢູ່ ໂອ້ ໂຄດອະລັງການເດີ. ນີ້ເດີ ທຽບສະເກວໜາໆກັບປາກຖ້ຳ. ໂອ້ໂຖ ອະລັງການແຮງທຸກຄົນ ສູງແລ້ວກໍໃຫຍ່ປາກຖ້ຳນະ. ເປັນຈັ່ງໃດ ໃຫຍ່ບໍ່? ໃຫຍ່ໆ ປາກມັນກວ້າງເລີຍ ແມ່ນບໍ່? ເຫັນບໍ່ທຸກຄົນ ຄວາມແຮງຂອງນ້ຳມັນໄຫຼ. ປົກກະຕິສີຢູ່ນີ້ຈະເປັນສີລາກູນເນາະ ແຕ່ວ່າມາໂຊນນີ້ກໍຄືຮູ້ແຫຼະ ລະດູຝົນ ຝົນຕົກໜັກ ນ້ຳໄຫຼແຮງ ນ້ຳປ່າມາ ສີເປັນແບບນີ້ ຂີ້ຕົມເບິດເລີຍ. ໄດ້ມາຮອດແລ້ວກໍຊິລອງເຂົ້າໄປຂ້າງໃນຫັ້ນນິດໜຶ່ງເນາະ. ຄ ພາະວ່າເຮົານີ້ຊິລອງເຂົ້າໄປຖ່າຍຮູບທາງໃນນີ້ ອອກມາທາງນອກນີ້ ວ່າມັນຊິງາມຫຼືບໍ່ເນາະ. ເພາະວ່າມຸມຈາກທາງນອກຖ່າຍເຂົ້າໄປທາງໃນມັນກໍງາມຢູ່ ແຕ່ວ່າພາບທີ່ຫົວຊາຍຫັ້ນ ຊາຍກໍຢາກໄດ້ມຸມຈາກທາງໃນນຳ ເຜື່ອໄວ້ນຳແດ່ນະເນາະ. ອາດຈະບໍ່ເຫັນໜ້າກັນແດ່ ເນື່ອງຈາກວ່າມັນມືດເນາະ ມັນເລີ່ມມືດແລ້ວ ເຮົາກະໄດ້ອາໄສແຕ່ໄຟສ່ອງສະຫວ່າງເບິ່ງເຂົ້າໄປຫັ້ນເນາະ. ຕອນນີ້ກໍມີແຕ່ລຽບຕາມແຄມຝັ່ງເລື້ອຍໆ ເວລາເຮົາຫຼຽວອອກໄປນອກ ເຫັນບໍ່ທຸກຄົນ ຮູຖ້ຳບັກໃຫຍ່ພຸ້ນນະ. ທາງຍ່າງເປັນປະມານນີ້ທຸກຄົນ ມືດແດ່ນິດໜຶ່ງ. ແຕ່ວ່າມຸມທີ່ວ່າຊາຍຢາກໄດ້ແມ່ນມຸມຢູ່ນີ້ອອກໄປເນາະ ຖ່າຍອອກໄປ. ຄັນຜູ້ໃດເປັນຄົນຢ້ານຄວາມມືດອີ່ຫຍັງຕ່າງໆນີ້ ກໍອາດຈະບໍ່ແນະນຳມາຜູ້ດຽວຄືຊາຍເນາະ ໃຈຕ້ອງແຂງນິດໜຶ່ງເດີທຸກຄົນ. ຄວາມຮູ້ສຶກມັນກໍແບບຫວາດສຽວແດ່. ເຂົ້າມາໃນນີ້ແມ່ນອະລັງການແຮງເດີທຸກຄົນ ແບບໂຄດອະລັງການເລີຍ ເວລາທີ່ເຮົາຫຼຽວອອກໄປນະ. ດຽວຊິໃຫ້ທຸກຄົນລອງເບິ່ງພາບຄືກັນ ແບບຂອງຊາຍແບບຈິງຈັງເດີ. ໜຶ່ງ ສອງ ວັບ ເຫັນບໍ່? ເບິ່ງຄວາມອະລັງການ. ເວລາຢືນຢູ່ຈຸດນີ້ນະ ສິ່ງທີ່ມັນເຫັນແບບດ້ວຍຕາເປົ່າ ແບບມັນອຶ້ງແຮງນະທຸກຄົນ. ເຫັນຫີນຕອນນັ້ນບໍ່? ຕອນນັ້ນຈະເປັນຫີນຍ້ອຍເນາະ ລົງມາ ທາງເທິງກໍຈະເປັນຮອຍຫີນຍ້ອຍຕົກລົງມາ ເຫັນບໍ່? ມັນຈະມີອົງປະກອບເປັນເລເຢີ ເລເຢີລົງມາ ເປັນຊັ້ນເປັນຊັ້ນຂຶ້ນມານະ. ງາມແຮງ ແລ້ວກະຄວາມຮູ້ສຶກມັນແບບຍິ່ງໃຫຍ່ອະລັງການ ປະກອບໃສ່ກັບເຫັນເງົາຂອງເຈຍບໍ່? ສຽງບິນ ປ້າ ສຸດຍອດເລີຍ. ຊາຍກໍບໍ່ຄິດວ່າມື້ນີ້ຊາຍຊິມາຮອດເນາະ ເພາະວ່າຖ້ຳເຊບັ້ງໄຟນີ້ເປັນອີກຖ້ຳໜຶ່ງເນາະ ທີ່ວ່າຊາຍຕັ້ງເປົ້າໝາຍໄວ້ຢູ່ໃນ bucket list ຂອງຕົວເອງວ່າ ມື້ໃດມື້ໜຶ່ງຊາຍຈະມາໃຫ້ມັນໄດ້ເນາະ. ເສຍແຕ່ວ່າມື້ນີ້ແມ່ນເຮົາມາກໍຄືເວົ້າແຫຼະ ນ້ຳມັນບໍ່ໃສເນາະທຸກຄົນ ແຕ່ວ່າຈຸດປະສົງກໍຄືເຮົາໄດ້ມາສ່ຳນີ້ ຊາຍກໍຄືວ່າຕົງເປົ້າໝາຍແລ້ວແຫຼະ ເພາະວ່າເຮົາໄດ້ເກັບພາບໃນສິ່ງທີ່ເຮົາຢາກໄດ້ນະ ທີ່ວ່າເຮົາເຄີຍເຫັນຕັ້ງແຕ່ຕອນຍັງນ້ອຍຍັງນ້ອຍນະ ແລ້ວມື້ນີ້ໄດ້ມາຢືນຢູ່ ນະ ຈຸດນີ້ ມັນໂຄດທີ່ແບບວ່າມະຫັດສະຈັນອີ່ຫຼີເນາະ ໃນຊີວິດຂອງຕົວເອງທີ່ວ່າເຮົາເຮັດຈົນໄດ້ນະ. ຕອນນີ້ເຮົາກໍອອກຈາກຖ້ຳລອດເຊບັ້ງໄຟແລ້ວ ກຳລັງຊິມຸ່ງໜ້າໄປທີ່ຕາດຊຽງລື້ ແຕ່ວ່າມັນກະບໍ່ໄກກັນຫຼາຍ ກໍຢູ່ໃນລະຫວ່າງທາງນີ້ແຫຼະ ພໍດີທາງຜ່ານເລີຍ. ເຮົາກໍຊິໄດ້ແວ່ຕາດຊຽງລື້ເບິ່ງ ເພາະວ່າເພິ່ນກໍຍັງບໍ່ໄດ້ເປີດເປັນທາງການເທື່ອ. ເຮົາກໍຊິໄປຖ່າຍເກັບຟຸດເທດງາມໆໃຫ້ທຸກຄົນໄດ້ເບິ່ງນຳກັນວ່າມັນຊິງາມແບບອະລັງການສົມຄຳລ່ຳລືແທ້ບໍ່. ໃນຊ່ວງເວລາທີ່ພວກເຮົາມານີ້ແມ່ນ ຕາດຊຽງລື້ເພິ່ນຍັງບໍ່ທັນໄດ້ເປີດໃຫ້ເຂົ້າເທື່ອເນາະທຸກຄົນ. ເນື່ອງຈາກວ່າສະຖານທີ່ດັ່ງກ່າວແມ່ນຫາກໍມີຜູ້ສຳປະທານ ແລະ ກຳລັງມີການກໍ່ສ້າງນັ້ນເອງ, ອາດຈະເຮັດໃຫ້ບໍ່ສະດວກ. ແຕ່ພວກເຮົາເອງກໍໄດ້ມາຂໍອະນຸຍາດເຂົ້າມາທ່ຽວຊົມກັບເຈົ້າຂອງສະຖານທີ່ຜູ້ສຳປະທານ ແລະ ເພິ່ນກໍໃຫ້ພວກເຮົາເຂົ້າມາຖ່າຍທຳໄດ້ຕາມອັດຕະຍາໄສເລີຍ. ອັນນີ້ແມ່ນຕ້ອງຂອບໃຈເພິ່ນຫຼາຍໆເດີທຸກຄົນ. ຖ້າໃຜຈະມານີ້ແມ່ນໃຫ້ມາຊ່ວງເດືອນ 11 ເດີ ເພາະວ່າເພິ່ນຈະເປີດໃຫ້ເຂົ້າເປັນທາງການຫຼັງຈາກອອກພັນສານັ້ນເອງເນາະທຸກຄົນ. ໂອເຄທຸກຄົນ, ຕອນນີ້ແມ່ນເຮົາມາຮອດໝ່ອງຈຸດຈອດລົດທີ່ວ່າຈະຍ່າງເຂົ້າໄປໃນຕາດຊຽງລື້ເນາະທຸກຄົນ. ເຫັນຕົ້ນໄມ້ຢູ່ນີ້ບໍ່? ອຸດົມສົມບູນແຮງ, ຕັ້ງແຕ່ທາງເຂົ້າຈົນມາຮອດທາງໃນນີ້ ຮູ້ສຶກວ່າ ໂອ້ ໂຊນນີ້ແມ່ນເພິ່ນຄ່ອນຂ້າງທີ່ຈະຮັກສາໄວ້ໄດ້ດີຫຼາຍເດ້ທຸກຄົນ. ຫຼັງຈາກຈຸດທີ່ວ່າເຮົາຈອດລົດນີ້ເນາະ ຍ່າງເຂົ້າໄປນີ້ປະມານ 1 ກິໂລແມັດເນາະ, ເພິ່ນວ່າຍ່າງໄປສະບາຍເລີຍ, ເຮັດທາງແບບວ່າປູຄອນກຣີດໃຫ້. ກະໄປລຸ້ນເບິ່ງນຳກັນເນາະ ວ່າຄວາມສວຍງາມຂອງຕາດຊຽງລື້ນີ້ແມ່ນຊິສົມຄຳລ່ຳລືຫຼືບໍ່. ໂອເຄ ທຸກຄົນພ້ອມຫຼືບໍ່? ຖ້າພ້ອມແລ້ວ ໜຶ່ງ ສອງ ວູ້! ສວຍງາມແຮງ ອະລັງການແຮງເລີຍທຸກຄົນ. ເຫັນບໍ່? ນີ້ຄືນ້ຳຕົກຕາດຊຽງລື້ທີ່ໃຫຍ່ອີ່ຫຼີເດ້ທຸກຄົນ. ສູງແຮງ ບອກໄວ້ກ່ອນເລີຍ ໂຄດສູງເລີຍ ແລ້ວກໍໃຫຍ່ເຕີບເລີຍ. ເບິ່ງແຕ່ສົມຮັກນັ່ງຢູ່ນີ້ ເຫັນບໍ່? ອາຍນ້ຳມັນພັນອອກມານະ ອະລັງການແຮງ. ພາກັນຖ່າຍຮູບຢູ່ນີ້ໂຄດມ່ວນເລີຍທຸກຄົນ. ເຂົ້າມາໃກ້ນີ້ອາຍນ້ຳແບບວ່າສຸດຍອດເລີຍ ເຫັນບໍ່? ອະລັງການ. ໂອ້ ນ້ຳເຂົ້າກ້ອງໝົດແລ້ວຕອນນີ້ນະ. ຕາດຊຽງລື້ຕົວຈິງນີ້ແມ່ນສູງແຮງເດີທຸກຄົນ. ຈາກທີ່ວ່າວັດດ້ວຍສາຍຕາແລ້ວນີ້ ຊາຍໝັ້ນໃຈເລີຍວ່າສູງເກີນ 100 ແມັດແນ່ນອນ. ຢູ່ຊັ້ນເທິງຂອງຕາດກໍຍັງມີນ້ຳຕົກອີກເປັນຊັ້ນເປັນຊັ້ນ. ຖ້າມີເວລານີ້ແມ່ນຊາຍຈະມາຍ່າງປ່າຢູ່ນີ້ເປັນຮອບທີສອງແນ່ນອນ. ແລະ ຖ້າຫາກໃຫ້ຄະແນນຄວາມງາມ ແລະ ຄວາມອະລັງການຢູ່ນີ້ແລ້ວ ຊາຍໃຫ້ 10 ເຕັມ 10 ເລີຍ. ຢູ່ນີ້ແມ່ນເປັນນ້ຳຕົກທີ່ວ່າງາມຫຼາຍ, ມີປ່າໄມ້ທີ່ວ່າອຸດົມສົມບູນແຮງ, ຜູ້ໃດມາເມືອງບົວລະພານີ້ແມ່ນ ຢ່າລືມມາເຊັກອິນນຳກັນຢູ່ນີ້ເດີທຸກຄົນ. ຊ່ວງນີ້ລະດູຝົນ ບໍ່ວ່າຈະເດີນທາງໄປໃສ ສິ່ງທີ່ຕ້ອງເຈີ 100% ກໍຄືເສັ້ນທາງທີ່ເປັນຕົມນີ້ແຫຼະ. ພວກເຮົາໃຊ້ເສັ້ນທາງຈາກເມືອງບົວລະພາໄປຫາເມືອງຍົມມະລາດ ແມ່ນເຈີແຕ່ເສັ້ນທາງຕົມນີ້ລວມໆແລ້ວປະມານ 30 ກິໂລແມັດ. ຊ້ຳບໍ່ໜຳຍັງຕ້ອງມາເຈີກັບຂົວທີ່ວ່າຂະໜາດນ້ອຍ. ຖ້າຜູ້ໃດຂັບລົດບໍ່ຊຳນານນີ້ແມ່ນ ຊາຍວ່າອາດຈະມີດາດ ຫຼືວ່າສີລອກແນ່ນອນເລີຍທຸກຄົນ. ແຕ່ຖ້າໃຜກະໄລຍະຂອງລົດບໍ່ໄດ້ ແມ່ນບໍ່ຕ້ອງຫ່ວງເດີ ເພາະວ່າ Peugeot Landtrek ຄັນນີ້ແມ່ນຈະມີເຊັນເຊີກ້ອງ 360 ອົງສາຮອບຄັນເລີຍ. ເວລາທີ່ເຮົາຂັບລົດໃກ້ສິ່ງກີດຂວາງຕ່າງໆນີ້ແມ່ນສາມາດກະໄດ້ສະບາຍເລີຍ. ໂອ້ ສຽວຢູ່ເດ້ ຫາຍຫ່ວງ ເຊັນເຊີຮອບຄັນຕົວນີ້ ຖືວ່າເປັນເຊບຕີ້ທີ່ວ່າໃຫ້ຄວາມສະບາຍໃຈກັບຄົນທີ່ເຂົາເຈົ້າຢາກ ເອີ້ນວ່າບໍ່ໝັ້ນໃຈໃນການຂັບຂີ່ເນາະ ໃນເລື່ອງຂອງການກະລົດຕ່າງໆນີ້ ຕົວນີ້ແມ່ນຊ່ອຍໄດ້ຫຼາຍ ຕົວນີ້ແນະນຳເດີ Peugeot Landtrek ເນາະ ມີເຊັນເຊີຮອບຄັນ 360 ອົງສາເດີທຸກຄົນ. ລະຫວ່າງທາງໄປທີ່ນາກາຍ ແມ່ນຈະມີຕາດສອງສາ ຢູ່ທາງໜ້າຂອງເຂື່ອນນ້ຳເທີນ 2. ສະຖານທີ່ນີ້ແມ່ນເປັນນ້ຳຕົກຕາດທີ່ວ່າບໍ່ສູງຫຼາຍ ແຕ່ວ່າມີລັກສະນະທີ່ເປັນຄວາມຍາວ ແລະ ວິວທຳມະຊາດຢູ່ນີ້ແມ່ນງາມຫຼາຍ. ເຊັ່ນເຄີຍເນາະທຸກຄົນ, ປົກກະຕິນ້ຳຢູ່ນີ້ແມ່ນຈະໃສແຮງ ແລະ ສາມາດລົງໄປຫຼິ້ນໄດ້, ແຕ່ມື້ທີ່ພວກເຮົາມານີ້ແມ່ນນ້ຳປ່າໄຫຼຫຼາກ ເຮັດໃຫ້ລະດັບນ້ຳນີ້ແມ່ນຂຶ້ນສູງຫຼາຍ. ຖ້າຜູ້ໃດມານີ້ແມ່ນກໍຢາກໃຫ້ເບິ່ງເລື່ອງຄວາມປອດໄພນຳກັນເນາະທຸກຄົນ. ມັນຈະມີຈຸດຊົມວິວທີ່ວ່າເບິ່ງດ້ວຍສາຍຕາແລ້ວຍັງວ່າອະລັງການອີ່ຫຼີ. ໄປ ໄປ ໄປ. ແລະນີ້ກໍຄືນ້ຳຕົກຕາດສອງຊູເນາະທຸກຄົນ. ພວກເຮົາພາກັນມາຮອດຮຽບຮ້ອຍແລ້ວ ເຫັນບໍ່? ວູ້! ຢູ່ນີ້ນີ້ຈະເຫັນວ່ານ້ຳມັນແຮງຂະໜາດເນາະ. ຄັນຫຼຽວເບິ່ງດ້ວຍຕາເປົ່າໄກໆນະ ເຫັນບໍ່? ມັນຈະມີນ້ຳຕົກຕາດຢູ່ເທິງພຸ້ນ ແຕ່ວ່ານ້ຳມັນແຮງ ເຮົາບໍ່ສາມາດທີ່ຈະເຂົ້າໄປໄດ້ຫຼາຍເນາະ. ຕອນນີ້ກໍໄດ້ ກໍອາດຈະໄດ້ແຄ່ແວະຖ່າຍຮູບແຕ່ຈຸດທີ່ເປັນຫີນຢູ່ໝ່ອງນີ້ແຫຼະ. ເຊິ່ງຢູ່ນີ້ຢ່າງທີ່ທຸກຄົນເຫັນເນາະ ກໍຊິມີຫຼັກວັດນ້ຳຫັ້ນນະ ມັນຊິມີຊ່ວງນ້ຳປ່າຫຍັງມາຕ່າງໆ ເຂົາເຈົ້າກໍຊິມີແດນວັດນ້ຳນີ້ ເຫັນບໍ່? ໂຕເປັນຫຼັກ ເສົາຫຼັກໂຕນີ້. ອັນນີ້ກໍເປັນມຸມຊິກເນເຈີເດີ ຊາຍວ່າຜູ້ໃດມານີ້ຕ້ອງນຳມາຖ່າຍຢູ່ນີ້ແຫຼະ ສວຍງາມຢູ່. ແຕ່ວ່າຄັນຜູ້ໃດມາຊ່ວງທີ່ວ່ານ້ຳມັນໃສນະ ມັນກໍຊິສາມາດລົງເຂົ້າໄປຫຼິ້ນໄດ້ ແລ້ວກໍນ້ຳບໍ່ແຮງ ມັນກໍງາມໄປອີກແບບໜຶ່ງ. ແຕ່ວ່າ ນະ ປັດຈຸບັນນີ້ແມ່ນຊ່ວງລະດູຝົນ ນ້ຳປ່າມາ ບໍ່ຄວນແນະນຳປານໃດເນາະ. ກະໄດ້ແຄ່ແວະຖ່າຍຮູບໄປນີ້ກໍຖືວ່າຄຸ້ມແລ້ວ ງາມຢູ່ທຸກຄົນ. ໄປ ເຮົາອອກເດີນທາງສູ່ສະຖານທີ່ຕໍ່ໄປ. ຂັບລົດອອກໄປປະມານ 12 ກິໂລແມັດ ແມ່ນຈະເປັນເມືອງນາກາຍ ເຊິ່ງຢູ່ນີ້ຈະເປັນອ່າງເກັບນ້ຳຂະໜາດໃຫຍ່. ຊິກເນເຈີຂອງນາກາຍນີ້ແມ່ນຈະເປັນຕໍໄມ້ແຫ້ງ. ສ່ວນຫຼາຍກໍຈະເປັນສາຍຕັ້ງແຄມເນາະ ທີ່ວ່າມາພັກຢູ່ນີ້ ແລະກໍເໝາະສົມກັບພວກເຮົາເລີຍ ທີ່ວ່າໄດ້ຖືໂອກາດເອົາ Peugeot Landtrek ຄັນນີ້ທີ່ເປັນຄາແຄມ ມາພັກຢູ່ນີ້ໜຶ່ງຄືນ. ບັນຍາກາດຍາມເຊົ້າຢູ່ທີ່ນາກາຍນີ້ແມ່ນດີຫຼາຍ. ຖ້າຜູ້ໃດໄດ້ມາແລ້ວນີ້ແມ່ນສາມາດໃຫ້ຊາວບ້ານນີ້ພາຂີ່ເຮືອຊົມຕໍໄມ້ແຫ້ງໄດ້ເດີທຸກຄົນ. ຄືພວກເຮົາມານີ້ແມ່ນກໍຈະໃຫ້ຊາວບ້ານຢູ່ນີ້ພາໄປ. ໂດຍປົກກະຕິແລ້ວກໍບໍ່ມີຄ່າໃຊ້ຈ່າຍທີ່ເປັນຟິກຕາຍໂຕ. ພວກເຮົາມານີ້ແມ່ນກໍໃຫ້ຄ່າບໍລິການເພິ່ນ 150,000 ກີບ ໃນການພາຂີ່ເຮືອ. ຖືວ່າບໍ່ຖືກແລະກໍບໍ່ແພງເນາະທຸກຄົນ. ແລະຍັງມີສະຖານທີ່ທ່ອງທ່ຽວໂດ່ງດັງທີ່ໃຜມາລູບທ່າແຂກແລ້ວຕ້ອງໄດ້ມາແວະ, ນັ້ນກໍຄືພູຜາມ່ານ ແລະ ຖ້ຳກອງລໍ. ເຊິ່ງມື້ນີ້ແມ່ນພວກເຮົາເດີນທາງໄປທີ່ພູຜາມ່ານກ່ອນ. ດຽວນີ້ແມ່ນເພິ່ນເຮັດຂັ້ນໄດໃໝ່ທີ່ສາມາດຍ່າງລົງໄປເບິ່ງຫີນນ້ຳໜໍ່ແບບໃກ້ໆໄດ້ເລີຍ, ໂດຍຈະມີຄ່າຜ່ານທາງຢູ່ທີ່ 50,000 ກີບຕໍ່ຄົນ. ຖ້າໃຜຈະມານີ້ແມ່ນຊາຍແນະນຳໃຫ້ຕຽມສະເປກັນຍຸງມານຳເດີ ເພາະວ່າຢູ່ລຸ່ມນີ້ຈະເປັນປ່າທີ່ຊື້ນແຮງ, ຍຸງຫຼາຍ, ບົ້ງກໍຫຼາຍອີກ. ກິດຈະກຳຢູ່ພູຜາມ່ານນີ້ມັນມີຫຼາຍເລີຍ, ນອກຈາກທີ່ວ່າຍ່າງລົງມາເບິ່ງຫີນນ້ຳໜໍ່ແລ້ວ, ກໍຍັງມີຂີ່ສະລິງ ຫຼື ສະຖານທີ່ພັກແບບແຄບຊູນ. ນອກຈາກນີ້ກໍຍັງມີກິດຈະກຳແອັດເວັນເຈີອີກຫຼາກຫຼາຍ, ບໍ່ວ່າຈະເປັນການຍ່າງປ່າ, ຢ່ອນໂຕລົງນ້ຳຕົກຕາດນ້ຳສະໜາມ, ຢ່ອນໂຕລົງຖ້ຳພູຜາມ່ານ. ບອກເລີຍວ່າມີແຕ່ແນວກິດຈະກຳທີ່ໜ້າສົນໃຈທັງນັ້ນເລີຍ. ຖ້ຳກອງລໍນີ້ກໍເປັນອີກຈຸດໜຶ່ງທີ່ວ່າຫຼາຍຄົນຄວນມາເຊັກອິນ. ແຕ່ວ່າຖ້າຈະໃຫ້ແນະນຳແທ້ໆ ແມ່ນຢາກໃຫ້ທຸກຄົນມາຊ່ວງຫຼັງຝົນດີກວ່າເນາະ. ບໍ່ຊັ້ນຈະເຈີຄືພວກເຮົານີ້ແຫຼະ ທີ່ວ່າມາແລ້ວແລະແມ່ນບໍ່ສາມາດເຂົ້າຖ້ຳໄດ້ເລີຍ ເນື່ອງຈາກວ່າຊ່ວງນີ້ເປັນຊ່ວງຝົນ ນ້ຳລົ້ນປາກຖ້ຳນັ້ນເອງ. ເສຍດາຍອີ່ຫຼີວ່າຮອບນີ້ເຮົາຫັ້ນບໍ່ໄດ້ພາທຸກຄົນນີ້ເຂົ້າໄປໃນຖ້ຳເນາະ. ເອົາໄວ້ຮອບໃໝ່ຍັງຊິມາໃໝ່ ເພາະວ່າມາເບິ່ງແລ້ວຄິດວ່າຊິເຂົ້າໄປຕອນຊ່ວງນ້ຳໃສຫຼາຍກວ່າ ໜ້າຈະໂອເຄກວ່າ ຄຸ້ມກວ່າອີກເນາະ. ອ່ະ ແລ້ວໄປເຈີກັນທີ່ສະຖານທີ່ສຸດທ້າຍເນາະ Spring River ທຸກຄົນ. ແລະສຳລັບໃຜທີ່ວ່າມັກບັນຍາກາດແບບງຽບສະຫງົບ ຊາຍແນະນຳບ່ອນນີ້ເລີຍ Spring River Resort. ຢູ່ນີ້ຈະເປັນຣີສອດທີ່ວ່າ private ແຮງ. ເຂົ້າມານີ້ແມ່ນຈະຮູ້ສຶກວ່າເຮົາຢູ່ໃກ້ກັບທຳມະຊາດສຸດໆເລີຍ. ມີບັງກະໂລ ແລະກະຫ້ອງພັກໃຫ້ເລືອກຫຼາຍແບບ. ລາຄາເລີ່ມຕົ້ນຕັ້ງແຕ່ 20 ໂດລາ ຫາ 90 ໂດລາ. ເອົາແທ້ໆ ຢູ່ນີ້ງາມເດ້. ຖ້າຜູ້ໃດມາຊ່ວງທີ່ວ່າຝົນບໍ່ຕົກນີ້ແມ່ນ ສາມາດຂີ່ເຮືອຄາຍັກໄປຫຼິ້ນຕາມແມ່ນ້ຳໄດ້ເດີທຸກຄົນ. ສຸດທ້າຍນີ້ພວກເຮົາກໍເອງໄດ້ພາທຸກຄົນເນຍມາຮອດ Spring River ເນາະ ເປັນສະຖານທີ່ສຸດທ້າຍທີ່ວ່າໄດ້ພາກັນມາພັກ. ເຊິ່ງຢູ່ບ່ອນນີ້ກໍຄ່ອນຂ້າງທີ່ວ່າບັນຍາກາດດີ ແລ້ວກໍສວຍງາມຄ່ອນຂ້າງທີ່ຈະຫຼາຍເນາະ. ເສຍດາຍແຕ່ວ່າຊ່ວງທີ່ພວກເຮົາມານີ້ເປັນຊ່ວງທີ່ແບບວ່າລະດູຝົນ ເຮັດໃຫ້ນ້ຳນີ້ຄ່ອນຂ້າງຂຸ້ນ ເພາະປົກກະຕິແລ້ວຢູ່ນີ້ກໍຄືນ້ຳຈະໃສແຮງ ແລ້ວກໍຈະມີເຮືອຄາຍັກໃຫ້ທຸກຄົນໄດ້ຫຼິ້ນນຳເນາະ. ເພາະວ່າໄຊເອງຈື່ວ່າຕອນປະມານຊ່ວງ 2 ປີກ່ອນນີ້ໄຊມານີ້ ໂອ້ຍ ແບບງາມແຮງຫັ້ນແຫຼະເນາະ. ແຕ່ວ່າບັນຍາກາດໂດຍລວມນີ້ດີຫຼາຍເນາະທຸກຄົນເນາະ. ສະຫຼຸບແລ້ວທຣິບນີ້ໄຊເອງກໍໄດ້ພາ Feryo Landtrek ຄັນນີ້ໄປລຸຍ ແລະກະຫວັງວ່າທຸກຄົນນີ້ຄືຊິມັກເນາະ ກັບການລູບຄຳມ່ວນ ຫຼືວ່າລູບທ່າແຂກນີ້ແຫຼະ. ຈະໄດ້ເຫັນທັງຄວາມອະລັງການຂອງທຳມະຊາດ ແລະກະເຫັນຄວາມລຸຍຂອງລົດ Feryo Landtrek ຄັນນີ້. ກໍຫວັງວ່າໜ້າຈະໄດ້ແບບມັນກັນຫຼາຍເຕີບເລີຍເນາະ ເພາະວ່າໄຊເອງກໍຄິດວ່າສຸດໆລະ ທຣິບນີ້ກໍໄດ້ເນາະ ບໍ່ວ່າເຮົາຊິເຈີຫຍັງມາແດ່ເນາະ. ເອົາເປັນວ່າເພື່ອບໍ່ເປັນການພາດເນາະວ່າທຣິບໜ້າພວກເຮົາຈະໄປໃສຕໍ່ ໃຫ້ທຸກຄົນຕິດຕາມເອົາໄວ້ເດີ. ຢ່າລືມເດີທຸກຄົນເດີ. ສະຫຼຸບວ່າທຣິບໜ້າພວກເຮົາຊິໄປທ່ຽວໃສວະ? ຈະໄປອັດຕະປື. ຈະໄປລ່ານ້ຳຕົກພາກໃຕ້ນະ. ແນ່ ເຫັນບໍ່? ບໍ່ວ່າຈະເປັນການລ່ານ້ຳຕົກພາກໃຕ້ຕ່າງໆ ແລ້ວກໍເປັນວ່າລຸ້ນກັນເນາະວ່າຊິໄດ້ໄປຫຼືບໍ່. ໄປ ໄປ. Let's go.